ຫັກເດີເຮີ້ຍ. ມີໝາກບຽບ. ເຊັດ ເຊັດ ເຮັດແນວໃດບາດນີ້ເຈົ້າ? ຫັກລົງນະ ເອົາອີກແລ້ວ. ເຊັດ ເຊັດ ຂຶ້ນເປັນລົງບໍ່ເປັນ ພີ່ນ້ອງເອີຍ ບາດນີ້ເງືອງອອກມາຕູບ. ໂອ້ ໄດ້ເສີຍ ກຳລັງຂຶ້ນ ພີ່ນ້ອງເອີຍ. ເດືອນກຸມພາກໍ 14 ລະ. ໂອ້ ເດືອນກຸມພາ 14 ກຸມພາ 15 ກຸມເຈົ້າ ພີ່ນ້ອງເອີຍ. ເກີດ 12 ກຸມພານີ້. ຮະ? 12 ກຸມພາຫວາ ເກີດເດືອນ 12 ກຸມພາ. 12 ກຸມພາ 15 ກຸມເຈົ້າ. ເວົ້າຫຍອກ ເວົ້າມ່ວນ ເວົ້າຫົວເດີ ພີ່ນ້ອງເອີຍເນາະ. ເພິ່ນໄປມ້ຽນ ໄປໂຮງຮ່ຳໂຮງຮຽນ ໄປວ່າງົບນ້ອງເທບກັບບ່າວນິວນີ້ໝົດຮຽບຮ້ອຍ ພີ່ນ້ອງເອີຍເນາະ. ຈົບສິ້ນພາລະກິດ ພີ່ນ້ອງເອີຍ ບ່າວນິວກໍໄດ້ ຢູ່ດີມີແຮງ ສຸຂະພາບຮ່າງກາຍ ຊິເກັບໃຫ້ນ້ອງ ແຂງແຮງເນາະ ໃຫ້ຮັ່ງໃຫ້ມີ ໄປໃສກໍຂໍໃຫ້ປອດໄພເນາະ. ສາທຸ ສາທຸ ພີ່ນ້ອງເອີຍ. ກໍພີ່ນ້ອງເອີຍເນາະ ເປີດຄລິບເປີດພາບມາບັດນີ້ ພີ່ນ້ອງເອີຍເນາະ ໄປຊື້ຜ້າບັດມາ ບັດນີ້ກໍໄດ້ເນາະ ມາມຸງກະຕູບກະຕ໊ອບໃຫ້ເພິ່ນກ່ອນ ພີ່ນ້ອງເອີຍເນາະ ພໍໃຫ້ຢູ່ໄດ້ຊ່ຳຊາ ວິດຍາມຝົນ ພີ່ນ້ອງເອີຍເນາະ. ຕອນນີ້ກະຝົນພາຍຸກໍຍັງເຂົ້າຢູ່ ຕົກຢູ່ຄູ່ມື້ ພີ່ນ້ອງເອີຍເນາະ. ເບິ່ງຫົນທາງແລ້ວກໍຮູ້ແລ້ວລະ ພີ່ນ້ອງເອີຍ ປຽກຊຸ່ມຢູ່ຄູ່ມື້ ພີ່ນ້ອງເອີຍເນາະ. ບ່າວນິວກໍເລີຍມາເຫັນຫຼັງຄາເພິ່ນໝຸ່ນອອດຍອດເບິດແລ້ວ ພີ່ນ້ອງເອີຍ ກໍເລີຍໄປຊື້ຜ້າບັດມາ ພີ່ນ້ອງເອີຍເນາະ. ພໍໄດ້ປົກໄດ້ອັນຮົ່ມມ້ຽນກ່ອນນະ ພີ່ນ້ອງເນາະ ພໍວິດຍາມຟ້າຍາມຝົນ ພີ່ນ້ອງເອີຍ. ອັນນີ້ກໍເປັນງົບຂອງນ້ອງເທບເອງເນາະ ພີ່ນ້ອງເນາະ ເປັນງົບທາງແມ່ຮັກບ່າວນິວຢູ່ທາງຝຣັ່ງເສດ ເພິ່ນຝາກມາຄືເກົ່າຄືເດີມ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍ ປະ ປະ ນ້ອງເທບ ມີແຕ່ບ່າວນິວກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ ໝົດທຸກຜູ້ທຸກຄົນ. ສະບາຍດີເດີ. ໂດຍ ມີແຕ່ຂຶ້ນມຸງໂລດແຫຼະເນາະ ເຮົາກໍໄດ້ປານນີ້. ໂດຍ. ວ່າຫຼາຍເກັບກັນຫ່າງ ພີ່ນ້ອງເອີຍເນາະ. ກິນນີ້ກໍປູກຜັກບົ້ງກິນນີ້ ພີ່ນ້ອງເອີຍເນາະ. ທາງແມ່ນ້ອງເທບຍັງງົມຢູ່ ພີ່ນ້ອງເອີຍ ແລະຍັງຈັດແຈງຢູ່. ໄປ ໄປ ບັດນີ້ກໍເອົາໄປຊື້ຢູ່ຮ້ານຫວຽດນີ້ແຫຼະ ຢູ່ນອກທາງນີ້ ພີ່ນ້ອງເອີຍ. ຈ້ະ ສະບາຍດີເດີນ້ອງປຶ້ມ. ສະບາຍດີ. ນ້ອງປຶ້ມປ້າມ ພີ່ນ້ອງເອີຍເນາະ. ໂຕ ສະບາຍດີເດີພໍ່ນ້ອງເທບອີກຮອບໜຶ່ງເນາະ. ສະບາຍດີ. ໂດຍ ໄດ້ບັດນີ້ ຊື້ມາໄດ້ຜ້າບັດບັດນີ້ ໃສ່ຊ່ຳຊາພໍວິດຍາມຝົນເນາະ. ແມ່ນ. ກໍພີ່ນ້ອງເອີຍ ໄປ ເວົ້າຫຼາຍຢ່າຫ່າງ ລົງມືໂລດແຫຼະເຮົາ ໄປ. ຕ້ອງຖາມແມ່. ຖາມແມ່ກ່ອນບໍ່? ຈັບມາໃສ່ມຸງຕະແກນ. ໂດຍ ໂດຍ ພີ່ນ້ອງເອີຍ ດຽວຖ້າແມ່ນ້ອງເທບເພິ່ນເຮັດກັບຜັກກັບຫຍ້າເພິ່ນແລ້ວກ່ອນ ພີ່ນ້ອງເອີຍເນາະ. ໂດຍ. ແນວໂຕເຕ້ຍເນາະ. ທາງ ກິນເອົາເສຍບທາງໄປເຖາະ. ເອົາມັນກໍໄດ້ຄືນເດີ ເອົາມີດມານຳເດີ. ໃຊ້ໄດ້ຢູ່ປະມານເດືອນໜຶ່ງເນາະ ຜ້າບັດໝົດນີ້ເນາະ. 4 ແມັດຄູນ 6 ແມັດບໍ່ ເຮົາຊື້ນີ້ ປະມານນັ້ນແຫຼະ. ຜູ້ໜຶ່ງຕ້ອງຢູ່ເທິງບໍ່? ໂອ້ ໂອ້ ຫຼໍ່ອີ່ຫຼີນີ້ ຫັກເດີເຮີ້ຍ. ມີໝາກບຽບ. ອຶບ ປຶ້ມ ມີໄມ້ບໍ່ປຶ້ມ? ຮະ? ມີໄມ້ຍາວ ແກ່ໄປທາງໜຶ່ງກໍໄດ້ ແກ່ຢູ່ແລ້ວມັນຢູ່ໃນເຮົານີ້ ຈະແກ່ໄປພຸ້ນ ຍື່ນໃຫ້ນ້ອງເທບ ເອີ ແກ່ໄປ. ໂອເຄ ຢ່າຕູມຫັກເດ້ເທບເອີຍ ບໍ່ຢາກໄດ້ຊັອດໄດ໋ ເຈັບເດ້ເຮີ້ຍ. ໂອ້ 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 ຢ່າເດ້ເຮີ້ຍ ສຽງໄມ້ລັ່ນເລີຍເດ້. ເອີ ທີ່ມອດກິນນະ. ເອີ ເອີ ທີ່ມອດຜົມໄປເຈາະ. ດຶງທາງໃດ? ດຶງທາງນີ້ບໍ່ ຫຼືວ່າດຶງທາງກາງເລີຍ? ດຶງທາງນີ້ບໍ່ ຫຼືວ່າດຶງທາງກາງເລີຍ? ນັ້ນແຫຼະ ນັ້ນແຫຼະ ດຶງຂ້າມໄປພຸ້ນແຫຼະ. ມອດຢູ່ບໍ່ລະ? ດຶງຍາວອັນນີ້ນະເກະ ນີ້ ນີ້ ຕົ້ນນີ້ ທາງກາງຫຼືທາງນີ້? ນີ້ ເອີ ນີ້ນະ ນີ້ນະ. ເອີ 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 ເອົາຂຶ້ນ ເອົາຂຶ້ນ ເອີ ນີ້ຕົ້ນນີ້. ເອົາດຶງຂຶ້ນໄປກ່ອນ ອັນ ເອີ ດຽວຈັກໜ່ອຍຈັ່ງແປງມັນກໍໄດ້. ໂອເຄ ເອີ ມັດເຈ້ຍໜຶ່ງໄວ້ ຈັ່ງມາມັດເຈ້ຍໜຶ່ງບາດນີ້. ນີ້ດຶງຕົ້ນນີ້ ມັນບໍ່ຈ້ຳກັນ. ເອີ ດຽວຈັ່ງມັດນະກ່ອນ ຈັ່ງດຶງ ມັດສົ້ນນະກ່ອນ. ເອີ ມັນລົມພັດອອກອີກ. ເອີ ດຽວມັດກ່ອນ. ເອີ. ພີ່ນ້ອງເອີຍ ໃສ່ຊຳຊາ ເພາະມັນວິດຝົນ ພີ່ນ້ອງເອີຍ. ມຶງຢ່າເສືອກ ມຶງຢ່າເສືອກ ເສືອກໍໄດ້ ຊື້ໃໝ່ບໍ່ ເສື້ອນີ້ກໍໄດ້. ເສື້ອນີ້ເຂົາເອົາໃຫ້. ເອີ ເສື້ອນີ້ນະ ເສື້ອໃຜນີ້? ບໍ່ຈັກ. ມຶງຢ່າເສືອກ ພີ່ນ້ອງເອີຍ. ໂອ້ຍເນາະ ເສື້ອແບບນີ້ກໍມີ ພີ່ນ້ອງເອີຍ. ເອີ ມັດພຸ້ນ ແມ່ນ້ອງເທບ ໄປມັດເບື້ອງນັ້ນພຸ້ນ. ເອົາໃຫ້ນ້ອງເທບມັດກ່ອນ. ເອີ ດຽວຈັ່ງຄ່ອຍມາເຮັດມັນເບື້ອງນີ້ຫາ. ເອີ. ເຈົ້າ ເຈົ້າກໍຖາມມັດ ເຮົາກໍດຶງລົງທາງພຸ້ນນະ. ເຈົ້າໄປທາງພຸ້ນ. ເອີ. ເປັນຫວັດເປັນໄອແຫຼະເນາະ ນ້ອງປຶ້ມກໍໄດ້ ພີ່ນ້ອງເອີຍ. ຟັງລົງຂ້າງຫຼາຍ ຟັງວິດໄດ້ບັດ. ຕອນກີ້ມັດຕ້ອງນີ້ໄວ້ເນາະ ມັດແລ້ວດຶງ. ເອົາ ດຽວພີ່ນ້ອງເອີຍ ດຽວບ່າວນິວຂຶ້ນໄປຊ່ອຍເຮັດຊ່ອຍກ່ອນ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ. ນີ້ເອົາບໍ່ເຊືອກນີ້? ເອົາແລ້ວ ເອົາມາມັດໝ່ອງນີ້ ເອົາມາ. ເອົາ ເຖິງບໍ່? ຢື້ເອົາ ຢື້ເອົາ. ເຖິງນະຕິ ຈັ່ງນັ້ນມັນກະຕອດນະ ລົງມາແມ່. ຍັງ ຍັງ. ບໍ່ຕ້ອງມັດຕໍ່ ມັດໃສ່ເສົາອື່ນນະ. ມັດໃສ່ເສົາມັນເອງນີ້ກໍໄດ້ ເອີ. ເອົາ ບໍ່ຕ້ອງໃຫ້ຍອດ. ເກົ່າມີແຕ່ນ້ຳ. ເອົາໂລດນະເທບ ໂດດໂລດ. ໂດດໄດ້ຢູ່ດຽວນີ້. ຢ່າໄດ້ເຮີ້ຍ ເອີ ນີ້ໆ ເຈົ້າຢືນຂຶ້ນແລ້ວເຈົ້າອັນໂດດມາໃສ່ກົກກະທັນນີ້. ວ່າຊັ້ນ. ຢ່າບອກໄດ້ໄໝເອີຍ. ເຊັດ ເຊັດ ເຮັດແນວໃດບາດນີ້ເຈົ້າ? ຫັກລົງນະ ເອົາອີກແລ້ວ. ດຽວນີ້ເສົາຈັບບໍ່ໄດ້ນີ້ ລົງຈັບເສົານີ້ລົງໄດ້. ເຊັດ ເຊັດ ຂຶ້ນເປັນລົງບໍ່ເປັນ ພີ່ນ້ອງເອີຍ ບາດນີ້ເງີງອອກມາຕູບ. ໂອ້ ໄດ້ເສີຍ. ເອົາ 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 ພີ່ນ້ອງເອີຍເນາະ ແລ້ວເປັນທີ່ຮຽບຮ້ອຍ ພີ່ນ້ອງເອີຍ ກະຕູບເນາະ ປົວແປງສ້ອມແປງ ພໍແຕ່ສ່ຳຊາວິດຝົນ ວິດຝົນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ບັດນີ້ ເທບມາພີ້ ມາຫາອ້າຍພີ້. ກໍ ພີ່ນ້ອງເອີຍ ໃສ່ຊຸດດຳ ຫາຊິໄປອັນນັ້ນ ພີ່ນ້ອງເອີຍເນາະ. ນັ່ງລົງ ນັ່ງລົງ. ເປັນໃດເລື່ອງການຮ່ຳການຮຽນ? ດີຂຶ້ນຢູ່. ດີຂຶ້ນຢູ່. ໂດຍ. ມັນດີແນວໃດ ອັນນ່າ ອ່ານໄດ້ໝົດແລ້ວບໍ່? ກະຍັງ ແຕ່ວ່າມັນກະດີແບບເລື່ອງເລກເລື່ອງຫຍັງນີ້ ກະເລົ່າພັດທະນາໄປເລື້ອຍໆຢູ່. ໄດ້ຢູ່ຕິ? ໂດຍ ຫັດໄປເລື້ອຍໆຢູ່. ໄດ້ຮອດບັ້ງຫຍັງແລ້ວດຽວນີ້? ບັ້ງສາມ ແຕ່ວ່າກຳລັງຊິແບບເລົ່າບັ້ງສີ່ ແລ້ວຮອດບັ້ງຫ້າໄປເລື້ອຍໆ ແບບໄປເລື້ອຍໆ. ເຮັດໄດ້ຮອດບັ້ງສາມຄືເກົ່າ. ໂດຍ ແຕ່ເກົ່າກໍບັ້ງສອງ ບັ້ງສາມຍັງບໍ່ເປັນ ແລ້ວກໍຫັດເອົາ ຫັດເອົາໄປເລື້ອຍໆ ກໍເລີຍຝຶກໄປ ຝຶກໄປເລື້ອຍໆນີ້ແຫຼະ. ໂດຍ ຜູ້ສາວເດ້ ມີແລ້ວບໍ່? ຍັງ. ຮະ? ບໍ່ອຶດໄປຈັກ. ບໍ່ອຶດ ຄົນມັກຮັກ ບໍ່ມັກ. ເອີ ພີ່ນ້ອງເອີຍ ບໍ່ອຶດຄົນມັກໃດ໋ ພີ່ນ້ອງເອີຍ. ເລີ່ມແຕ່ງຕົວຫຼໍ່ເດ້ ພີ່ນ້ອງເອີຍ ບາດນີ້ ໄດ້ໄປໂຮງຮຽນ ສາວ ປ.5 ບໍ່ມັກ ແມ່ນບໍ່? ປ.5 ນຳ ມ.ນຳ. ມ.ກໍມັກອີກ. ໂດຍ. ໂອ້ ແຕກໂຄ ພີ່ນ້ອງເອີຍ ບາດນີ້ ຕາຍແລ້ວບາດນີ້ເນາະ ທາງພໍ່ແຊມຊິໄດ້ລູກໃພ້ແລ້ວເດີ ບາດນີ້ ພີ່ນ້ອງເອີຍ. ສາວມ.ມັກແລ້ວຈັ່ງຊື້ໂມງນະ. ໂອ້ ສາວມັກບໍ່ ຈັ່ງຊື້ໂມງນະ ພີ່ນ້ອງເອີຍ. ເຫັນບໍ່ ພໍ່ເວົ້າແລ້ວບາດນີ້ ເຈົ້າຢ່າ ເຈົ້າ. ນີ້ແຫຼະ ພີ່ນ້ອງເອີຍ ໄວລຸ້ນເນາະ ຈັກປີແລ້ວເກາະ? 13 14. 13 14 ນີ້ແຫຼະ ກຳລັງຂຶ້ນ ພີ່ນ້ອງເອີຍ. ເດືອນກຸມພາກໍ 14 ລະ. ໂອ້ ເດືອນກຸມພາ 14 ກຸມພາ 15 ກຸມເຈົ້າ ພີ່ນ້ອງເອີຍ. ເກີດ 12 ກຸມພານີ້. ຮະ? 12 ກຸມພາຫວາ ເກີດເດືອນ 12 ກຸມພາ. ເອີ 12 ກຸມພາ 15 ກຸມເຈົ້າ. ເວົ້າຫຍອກ ເວົ້າມ່ວນ ເວົ້າຫົວເດີ ພີ່ນ້ອງເດີເນາະ. ເປັນຈັ່ງໃດເລື່ອງເງິນຄຳ ໄປໂຮງຮຽນຍັງຢູ່ບໍ່? ຍັງ 50. ຍັງເຫຼືອ 50 ພັນ. ໂດຍ. ອ້າຍໃຫ້ມື້ນະເທົ່າໃດກໍ ແສນໜຶ່ງບໍ່? ຈັກ ຈຳບໍ່ໄດ້. ເບົາລີວ່ານີ້ເພິ່ນກໍໃຫ້ຢູ່ 200,000 ແຕ່ເອົາໃຫ້ແມ່ນຳ ດຽວກໍໃຊ້ຈ່າຍຊື້ໂນ່ນຊື້ນີ້ ໃນເຄື່ອງໃນຄົວ ເອົາໃຫ້ແມ່ນຳ ເອົາ 50. ໂດຍ ໂດຍ ໂດຍ. ຕອນນີ້ກໍອ້າຍກໍເຫຼືອງົບຢູ່ ຈາກຊື້ຜ້າບັດຊື້ນັ້ນນີ້ມາຫັ້ນແຫຼະ ຊື້ຜັກຊື້ຫຍ້າມາເນາະ. ກໍພໍເຫຼືອຢູ່ ກະເຫຼືອບໍ່ຫຼວງບໍ່ຫຼາຍ ມີແຕ່ອ້າຍຊິເອົາໃຫ້ເຈົ້າກັບນ້ອງໄທເດີ. ໂດຍ. ເອົາໃຫ້ເຈົ້າກັບນ້ອງໄທໄວ້ໄປໂຮງຮຽນເລີຍຊະເນາະ ພີ່ນ້ອງເນາະ ເພາະວ່າມັນເຫຼືອບໍ່ໜ້ອຍບໍ່ຫຼາຍ ພີ່ນ້ອງເອີຍ. ນີ້ແຫຼະ ບັດນີ້ເກັບໄວ້ໃນຖົງນີ້ແຫຼະ. ເບິ່ງ ນັບເບິ່ງດູຫາເຫຼືອເທົ່າໃດ ຫຍໍ້ຢູ່ ພີ່ນ້ອງເອີຍ. ບັດນີ້ກໍໄດ້ ມາຈັບເບິ່ງ ຈັບເບິ່ງດູ ປະມານ 70 ບໍ່? 50 ປາຍບໍ່? ໂອ້ 70 ຜູ້ໃດ 70 ປາຍພັນໄດ໋. 55 70 ລະ. 75. 76. 77 ພັນ ພີ່ນ້ອງເອີຍເນາະ ເຫຼືອກັບບ່າວນິວ ພີ່ນ້ອງເອີຍ. 77 ພັນ. ມີແຕ່ທາງບ່າວນິວຊິມອບໃຫ້ນ້ອງເທບເລີຍເດີ ພີ່ນ້ອງເອີຍ. ແມ່ນໃຫ້ເພິ່ນໄປ ແມ່ນໄປໂຮງຮ່ຳໂຮງຮຽນ ໄປ ປວ່າງົບນ້ອງເທບກັບບ່າວນິວນີ້ໝົດຮຽບຮ້ອຍພີ່ນ້ອງເອີຍເນາະ. ຈົບສິ້ນພາລະກິດພີ່ນ້ອງເອີຍ ບ່າວນິວກໍໄດ້ຊິເກັບໃຫ້ນ້ອງເພິ່ນໄປໂຮງຮຽນເລີຍພີ່ນ້ອງເອີຍ. ອ້າຍກໍບໍ່ໄດ້ມາຫາເຈົ້າຫຼາຍມື້ແລ້ວເນາະ. ໂດຍ. ຮອດບໍ່ທິດ? ປະມານຫ້າມື້ບໍ ຫຼືວ່າສີ່ ຫຼືວ່າໜ້າຈະຮອດໄໝ? ເງິນນີ້ກະເປັນເງິນຂອງ ຈະຍັບໄປນັ່ງຜູ້ໄດ້ບໍ່? ໂດຍ. ເງິນນີ້ກະເປັນເງິນຂອງແມ່ຮັກອ້າຍຄືເກົ່າເດີ. ໂດຍ. ເພິ່ນຢູ່ຝຣັ່ງເສດ ຝາກເຈົ້ານົບມືອວຍພອນໃຫ້ເພິ່ນຢູ່ດີມີແຮງແດ່. ໂດຍ. ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເນາະ ໃຫ້ຮັ່ງໃຫ້ມີ ໄປໃສກໍຂໍໃຫ້ປອດໄພເນາະ. ສາທຸ. ສາທຸ ພີ່ນ້ອງເອີຍ ຂໍໃຫ້ແມ່ເພິ່ນຢູ່ດີມີແຮງ ພີ່ນ້ອງເອີຍເນາະ. ທາງແມ່ເພິ່ນກໍຫົດຜັກຢູ່ ບົວຫົດຜັກບໍ່ມີບໍ່? ມີ. ມີຢູ່ ຫາກບໍ່ຫົດ. ຂະມຸບຂະມຸມແລ້ວນຳຜັກລາວ ພີ່ນ້ອງເອີຍ. ຜັກອີ່ຕູ່ບໍ່ນີ້? ເອີຍ ບໍ່ແມ່ນ ຜັກອີ່ຕູ່ໄທ. ອີ່ຕູ່ໄທ. ໂດຍ. ອີ່ຕູ່ໄທ ເອີ ຜັກກະເພົາ. ໃບກະເພົາ. ແມ່ນໆ ກະເພົາ ຢູ່ໄທແຫຼະ ອັນເອີ້ນອີ່ຕູ່ບໍ່? ກະເພົາຄືກັນເນາະ. ຫອມໆ ພີ່ນ້ອງ. ຮະ? ລາວກໍເປັນບາງເຮືອນຄືກັນ ບາງເຮືອນເຂົາເອີ້ນອີ່ຕູ່ໄທ. ໂດຍ. ຢູ່ລາວເອີ້ນອີ່ຕູ່ໄທ ພີ່ນ້ອງເອີຍ. ຫາກຍຸກສະໄໝນີ້ເຂົາກໍເອີ້ນອັນນີ້ໝົດແຫຼະ ພີ່ນ້ອງເອີຍ ກະເພົາໝົດ ພີ່ນ້ອງເອີຍ. ຄືແບບວ່າໄປກິນຢູ່ຮ້ານອາຫານກະຜັດກະເພົາໝູກອບນີ້ເດີ ປະມານນີ້ ພີ່ນ້ອງເອີຍ. ໄປສັ່ງຜັກອີ່ຕູ່ໄທເດີ ສັ່ງຜັກອີ່ຕູ່ໄທເດີ ເຂົາຊິງົງອີກແລ້ວ ພີ່ນ້ອງເອີຍ. ມາແຕ່ໃສອີກ ເຂົາຊິວ່າ. ເຂົ້ານ້ຳນີ້ກໍລຸງບໍ່ເປັນຜູ້ມາກ່ຽວ ເຈົ້າຂອງເພິ່ນບໍ່? ໂດຍ. ແລ້ວກໍເຈົ້າຂອງເພິ່ນບໍ່ໄດ້ຄ່ອຍໄດ້ມາດອກ ເພາະວ່າເພິ່ນເຮັດສອງນາ ແລ້ວກໍຍາກລູກນ້ອຍແດ່. ໂດຍ ແລ້ວໃຜກ່ຽວບັດນີ້? ກໍທັງນ້ອງ ແລ້ວກໍທັງແມ່ນີ້ລະ. ກ່ຽວ ຖ້າເພິ່ນລາງມື້ເພິ່ນກໍມາ ເພາະວ່າເພິ່ນນາພຸ້ນ ເພິ່ນກໍເຮັດເດ້ ເພິ່ນເຮັດສອງນາ. ໂດຍ. ພີ່ນ້ອງເອີຍເນາະ ຈັ່ງໃດກໍຕັ້ງໃຈຮຽນເດີ. ໂດຍ. ບໍ່ເພິ່ງເອົາຜູ້ສາວນະ ຖ້າຢາກໄດ້ແລ້ວເອົາໂລດ. ເວົ້າຫຍອກພີ່ນ້ອງເອີຍເນາະ. ກຳລັງໄວລຸ້ນພີ່ນ້ອງເອີຍ. ກຳລັງຢາກໄດ້ຜູ້ສາວກໍໄດ້. ມັກຢູ່ບໍ່ຜູ້ສາວເຂົາມາມັກກໍໄດ້? ບໍ່ມັກ. ວ້າວ ບໍ່ມັກ. ຍັງບໍ່ໄດ້ຈັກຄົນຢູ່. ຍັງບໍ່ໄດ້ຈັກຄົນ. ໂດຍ. ເອີຍ ຢ່າເວົ້າ ບໍ່ມັກນະ. ງາມຢູ່ບໍ່ຄົນທີ່ເຂົາມັກນະ? ກະທຳມະດາຢູ່. ເວົ້າເຂົາບໍ່ງາມເດີ ເຂົາຊິຮ້າຍຫົວເພິ່ນມື້ອື່ນ. ຢູ່ດີໆປຶ້ມ ຈັກເພິ່ນເຮັດຜີສັງ. ອ້າຍຍັງບໍ່ມີໄມຢູ່ ສຽງມັນດັງໄດ໋. ຈັກຄົນມັກ? ຫຼາຍ. ຮອດບໍ່ 10? ກວ່າ. ກວ່າ. ໂອ້ ເຄິ່ງໂຮງຮຽນເລີຍ. ເຄິ່ງໂຮງຮຽນ. ໂດຍ. ໂຕ ພໍ່ແຊມ ຊິໄດ້ລູກໃພ້ແລ້ວໄດ໋. ໂດຍ. ເອົາຢູ່ບໍ່? ເອົາຢູ່ບໍ່ຕິ? ເອົາຢູ່ກີ້. ນ້ອງປຶ້ມ ເອົາບໍ່ເອື້ອຍໃພ້? ເອົາບໍ່? ເອົາ. ເອົາມາເຮັດຫຍັງ? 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 ເອົາເອື້ອຍໃພ້ມາເຮັດຫຍັງ? ຊ່ວຍດຳນາບໍ່? ຊ່ວຍກ່ຽວເຂົ້າບໍ່? ເອົາມາຊ່ອຍກ່ຽວເຂົ້າບໍ່? ເວົ້ານີ້ແມ່. ເອົາມາຊ່ອຍກ່ຽວເຂົ້າ. ເຫຼືອຫຼາຍບໍ່ນານະ? ຢ່າເຂົ້າມາມື້ໜຶ່ງເຂົາເມືອປະເລີຍພີ່ນ້ອງເອີຍ. ເນາະ ຖອນໂຕເລີຍພີ່ນ້ອງເອີຍ. ເອົາເດີ ບັດນີ້ອ້າຍກໍຊິເມືອປະເດີ ບັດນີ້ໄດ໋ ມັນເລີ່ມຄ່ຳເລີ່ມມືດແລ້ວພີ່ນ້ອງເອີຍ. ບັດນີ້ກໍຊິເມືອອັບຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນກ່ອນພີ່ນ້ອງເອີຍເນາະ. ດຽວມື້ໜ້າມື້ໃນຈຶ່ງຊິເຂົ້າມາຢ້ຽມໃໝ່ເດີ. ໂດຍ. ແຕ່ວ່າງົບນ້ຳອ້າຍໝົດແລ້ວຮຽບຮ້ອຍເນາະ ບໍ່ມີຈັກກີບແລ້ວບາດນີ້. ມີແຕ່ຊິເຂົ້າມາຢ້ຽມມາຢາມເລື້ອຍຢູ່. ສອງສາມມື້ມາ ສອງສາມມື້ມາພີ່ນ້ອງເອີຍ. ເອົາເນາະ ຄລິບນີ້ມີພຽງສ່ຳນີ້ເດີພີ່ນ້ອງເດີ. ບັດນີ້ກໍຊິໄດ້ລ່ຳລາພາຈາກພຽງສ່ຳນີ້ພີ່ນ້ອງເອີຍ. ຂໍຂອບໃຈຜູ້ຫຼັກຜູ້ໃຫຍ່ໃຈດີ ທີ່ເຂົ້າມາເມດຕານ້ອງເທບເນາະ ພີ່ນ້ອງເນາະ. ບ່າວນິວກໍຂໍມົກຂອບໃຈຫຼາຍໆເດີເນາະ. ໂດຍ ເອົາເນາະ ບ່າວນິວກໍຊິໄດ້ປິດຄລິບພຽງສ່ຳນີ້. ບ່າວນິວບໍ່ມີຄຳວ່າຫຍັງຫຼາຍ ນອກຈາກຄຳວ່າສະບາຍດີ. ໂດຍ ສະບາຍດີ.